ມື້ທີເກົ້າໃນການປັ້ນພອດຮອບທີສອງໃນໂປຣເຈັກ 500 ສູ່ 2000 ໃນ 30 ມື້. ຕອນນີ້ຂ້ອຍຢູ່ທີ່ໜ້າກະດານເທຣດຂອງ BX Trade ຢູ່ໃນໜ້າກຣາຟຂອງກຣາຟ Dogecoin. ດຽວມາເບິ່ງກຣາຟສຸຍກ່ອນ. ໂອເຄ ໃນຮອບນີ້ຂ້ອຍຈະໃຊ້ກຣາຟສຸຍໃນການເກັບກຳໄລ. ຕອນນີ້ຕະຫຼາດກະເປັນເທຣນດີຢູ່ເນາະ, ແຕ່ວ່າປັດຈຸບັນນີ້ຄ່ອນຂ້າງວ່າເລີ່ມສະຫຼັບລະ. ດຽວຈະເລີ່ມອອກອອເດີໃນອອເດີນີ້ເລີຍເນາະ. ອອເດີແລກໄປຢູ່ທີ່ 10 ຫຼຽນຄືເກົ່າເນາະ, ຕາມແຜນການເດີນເງິນເລີຍ. ໂອເຄ ອອເດີແລກຈັດໄປທີ່ອອເດີເຊລຮອບໜຶ່ງລະ ຫຼືວ່າອອເດີຂາຍ. ຕອນນີ້ຕະຫຼາດກຳລັງເປັນແນວໂນ້ມຂອງຂາລົງໜ້ອຍໜຶ່ງ. ມາເບິ່ງກັນວ່າອອເດີທຳອິດຂ້ອຍຈະສາມາດວິນໄດ້ຫຼືບໍ່. ມາເບິ່ງນຳກັນເລີຍ. ຕອນນີ້ນີ້ລົງມາແລ້ວ, ລົງມາເລີຍລູກ, ລົງມາເລີຍ, ລົງມາງາມໆ. ໂອເຄ ລົງງາມແບບນີ້ໜ້າຈະບໍ່ມີບັນຫາ, ວິນງາມໆເລີຍອອເດີນີ້. ໜຶ່ງ ສວຍງາມ. ອອເດີແລກວິນ, ເມື່ອວິນແລ້ວຈະເດີນ 10 ສະເໝີໄປ. ມາເບິ່ງກັນທີ່ອອເດີທີສອງໃນຮອບທີສອງຂອງເຮົາ. ຕອນນີ້ເບິ່ງໂດຍລວມແມ່ນຕະຫຼາດກຳລັງປັບໂຕເປັນເທຣນຂາລົງເນາະ, ກຳລັງສ້າງໂລ ສ້າງໄຮທີ່ຕ່ຳລົງໄປ ຕ່ຳລົງໄປເລື້ອຍໆ. ໂອເຄ ອອເດີນີ້ຈັດໄປທີ່ອອເດີເຊລອີກຮອບໜຶ່ງ. ຖ້າເປັນໄປຕາມແຜນເນາະ ມັນຈະໄປເປັນລັກສະນະນີ້, ມັນຈະຂຶ້ນໄປສ້າງໄຮໃໝ່ ໂລໃໝ່ ແລ້ວມັນມີໂອກາດທີ່ຈະລົງມາສ້າງໂລໃໝ່ດ້ານລຸ່ມພີ້ເນາະ. ມັນມີໂອກາດທີ່ຈະທະລຸຖານແນວຮັບຕົວນີ້ລົງໄປ ສ້າງໂລໃໝ່ດ້ານລຸ່ມນີ້ ແລ້ວກໍຂຶ້ນມາປະມານນີ້ເນາະ. ດຽວມາເບິ່ງນຳກັນວ່າອອເດີນີ້ຈະວິນໄດ້ບໍ່. ຕອນນີ້ນີ້ລົງມາແບບງາມໆເລີຍ. ໂອ້ ລົງຍາວຂະໜາດນະ ອອເດີນີ້. ລົງຍາວຂະໜາດນີ້ບໍ່ມີບັນຫາແນ່ນອນເນາະ ສຳລັບອອເດີນີ້. ສາມ ສອງ ໜຶ່ງ ໂອເຄ ສວຍງາມ. ອອເດີທີສອງວິນ. ມາເບິ່ງກັນທີ່ອອເດີທີສາມ. ຖ້າວ່າອອເດີນີ້ສາມາດວິນໄດ້ ກໍຖືວ່າຂ້ອຍຈະສາມາດບັນລຸເປົ້າໃນມື້ທີເກົ້ານີ້ເລີຍ. ດຽວມາເບິ່ງນຳກັນເລີຍເນາະ. ຕອນນີ້ທະລຸຖານແນວຮັບລົງມາແລ້ວ. ມີໂອກາດທີ່ຈະລົງໄປສ້າງໂລໃໝ່. ໂອ້ ຄືລົງຍາວແທ້. ເບຣກລູກ ເບຣກໄວ້ກ່ອນ ເບຣກໄວ້ກ່ອນ. ມາ ອອເດີນີ້ຈັດເຊລອີກຮອບໜຶ່ງ. ອອເດີນີ້ຄ່ອນຂ້າງວ່າມີຄວາມສ່ຽງຄ່ອນຂ້າງສູງເນາະ ເພາະວ່າມັນລົງມາຄ່ອນຂ້າງວ່າໄກແລ້ວເນາະ, ມີໂອກາດພັກໂຕເນາະ ແລະກໍມີໂອກາດລົງໄປຕໍ່ໄດ້ຄືກັນເນາະ. ມາເບິ່ງກັນວ່າແຮງຂາຍຈະແຂງແຮງພໍທີ່ຈະຜັກດັນລາຄາລົງໄປຕໍ່ອີກໄດ້ຫຼືບໍ່. ຕອນນີ້ນີ້ລົງມາແລ້ວ ລົງມາແລ້ວ ລົງມາອີກລູກ ລົງຍາວໆໃຫ້ອຸ່ນໃຈແດ່ ລົງມາ ລົງມາອີກ ເອີ ຊັ້ນລະ ລົງມາ ນິ່ງໆໄວ້ເດີ ນິ່ງໆໄວ້ ນິ່ງໆໄວ້ ຢ່າເໜັງ ສີ່ ສາມ ສອງ ໜຶ່ງ ສວຍງາມ. ດຽວໄປເບິ່ງກຳໄລກັນເນາະວ່າຕອນນີ້ກຳໄລເຖິງເປົ້າແລ້ວບໍ່. ໂອເຄ ກໍຖືວ່າກຳໄລເກີນເປົ້າມາໜ້ອຍໜຶ່ງເນາະ, ເກີນເປົ້າມາ 1.75 ເນາະ, ເປົ້າໝາຍເຮົາຢູ່ທີ່ 50 ເນາະ. ຖືວ່າໃນຮອບທີສອງໃນມື້ທີເກົ້າ ກໍຖືວ່າຈັດໄປທີ່ສາມອອເດີເນັ້ນໆເລີຍເນາະ, ກໍຖືວ່າເຮົາວິນລວດເລີຍ. ມື້ນີ້ອອກໄປທັງໝົດຢູ່ທີ່ເຈັດອອເດີ, ຊະນະຫົກອອເດີ, ພາດອອເດີດຽວເນາະ, ກໍຖືວ່າອັດຕາຊະນະສູງເລີຍສຳລັບມື້ທີເກົ້ານີ້, ອັດຕາຊະນະຢູ່ທີ່ 85.71%. ດຽວເຮົາມາເບິ່ງນຳກັນວ່າເກັບມາເກົ້າມື້ນີ້ ຕອນນີ້ກຳໄລໄດ້ເທົ່າໃດແລ້ວ. ຂ້ອຍເລີ່ມເກັບຕັ້ງແຕ່ວັນທີ 3 ເປັນຕົ້ນມາເນາະ, ແຕ່ບໍ່ໄດ້ເກັບທຸກມື້ເນາະ, ມື້ໃດວ່າງກໍເຂົ້າໄປເກັບເນາະ, ຈົນຮອດປັດຈຸບັນວັນທີ 15 ເນາະ. ໂອເຄເນາະ, ຖືວ່າເຮົາເກັບມາເກົ້າມື້ ກຳໄລຢູ່ທີ່ 288.5 ຖືວ່າເຮົາພາດໄປພຽງມື້ດຽວ. ມື້ທີເກົ້າ ກຳໄລຢູ່ທີ່ 51.75 51.75 ໂອເຄ ກໍຖືວ່າມື້ນີ້ເກີນເປົ້າໄປໜ້ອຍໜຶ່ງເນາະ, ກໍຖືວ່າເປັນການດີເນາະ, ອັດຕາຊະນະຄ່ອນຂ້າງວ່າສູງເລີຍສຳລັບມື້ນີ້. ໂອເຄ ສຸດທ້າຍເນາະ, ທຸກໆການລົງທຶນມີຄວາມສ່ຽງ, ຜູ້ໃດທີ່ຍອມຮັບຄວາມສ່ຽງບໍ່ໄດ້ ຂ້ອຍບໍ່ແນະນຳໃຫ້ເຂົ້າມາໃນວົງການນີ້ ເພາະວ່າຄວາມສ່ຽງມັນສູງ. ຜູ້ໃດທີ່ຍອມຮັບຄວາມສ່ຽງໄດ້ເນາະ ສາມາດເຂົ້າມາແລກປ່ຽນຄວາມຮູ້ກັນໄດ້ເນາະ, ສາມາດເຂົ້າມາສຶກສານຳກັນໄດ້. ສຳລັບຄລິບນີ້ ບາຍບາຍ.